ມົດກັດ. ສະບາຍດີ ສະບາຍ ສະບາຍດີທຸກໆຄົນ. ມື້ນີ້ເພິ່ນກັບປ້າປ້າລາວຊິມາພາເບິ່ງຫຼັງຄາເຮືອນເນາະ ມັນຊິເປັນແນວໃດ. ຫຼັງຈາກເຮັດໄປແລ້ວກໍບໍ່ໄດ້ມີໂອກາດຖ່າຍໃຫ້ເບິ່ງ ເອົາໄປເບິ່ງນຳກັນເນາະ. ໄປ ໂອເຄເນາະ ໂຕເທິງນີ້ຝົນກຳລັງຊິຕົກແລ້ວນີ້. ໂຕນີ້ເປັນຫຼັງຄາ ທາງຂ້າງໂຕນີ້ ບໍ່ເຮັດລູກ ບໍ່ເຮັດ. ໜ້າກໍຊິປະມານນີ້ ຄືມີໃບໄມ້ໃສ່. ເປັນຊົງໂມເດີນເນາະ ໂມເດີນ. ນີ້ກໍຈະເປັນສວນຫຍ້າ. ຊ່າງເພິ່ນໃຊ້ເວລາເຮັດປະມານ 10 ວັນນີ້ແຫຼະ 10 ປາຍວັນເນາະ 10 ມື້ 10 ວັນ. ນີ້ກໍຈະເປັນສວນນະຄະທຸກຄົນ. ສວນຫຍ້ານາງແອັບເປິ້ນ. ເອີ ສູງເນາະ ສູງກໍປະມານ 3 ແມັດ ເສົາມັນ. ງົບປະມານແລ້ວຊິສະເຫຼີຍບັດທ້າຍເນາະ ວ່າຊິປະມານເທົ່າໃດ. ອາລູຊິງ ມຸງຫຼັງຄາອາລູຊິງ ໂຄງເຫຼັກໝົດເລີຍ ເປັນໂຄງເຫຼັກໝົດຫຼັງເນາະ. ທຳອິດວ່າຊິເທຄານ ງົບປະມານບໍ່ພຽງພໍເນາະ ກໍເລີຍວ່າເອົາເປັນໂຄງເຫຼັກ ກໍສະດວກດີເນາະ. ຍ່າງໄປແລ້ວ ກໍມາຣີວິວຊັ້ນເທິງ. ໂຕນີ້ເປັນທາງຫຼັງ ມາພໍໃຫ້ເດັກນ້ອຍໄດ້ຊົນຮົ່ມເນາະ ຄັນບໍ່ເຮັດກໍຊິບໍ່ໄດ້. ໂອເຄ ໂຄງເທິງໆໂຕນີ້ເນາະ ເສົານີ້ກໍສູງປະມານ 3 ແມັດຈາກພື້ນ. ຫຼາຍຄົນວ່າຕ່ຳເນາະ ແຕ່ກະມາເບິ່ງຕົວຈິງແລ້ວກະບໍ່ຕ່ຳປານໃດນະ 3 ແມັດ ຖືວ່າຕ່ຳບໍ່ເນາະ ເປັນແນວໃດ? ຕົວນີ້ເປັນທາງຫຼັງເນາະ ວ່າໂຊນຢາກເອົາໄວ້ເຮັດຫ້ອງນ້ຳ ເຮືອນຄົວ ຈົງລົງມາປະມານ 2 ແມັດປາຍ ທາງຂ້າງ ອີກຂ້າງໜຶ່ງເນາະ ອີກມຸມໜຶ່ງຕົວນີ້. ງົບປະມານໃນການຊື້ເຫຼັກກໍໝົດຫຼາຍເຕີບເນາະ ເຫຼັກເປັນເຫຼັກ 1.4 ທັງໝົດເລີຍທີ່ຂ້ອຍໃສ່ເນາະ 1.4 ມິນ. ແລະ ຫຼັງຄາແມ່ນຄວາມໜາ 0.30 ເປັນຕົວກາງເນາະ 0.30 ເປັນຕົວສີ ເຄືອບສີເນາະ. ລູກສາວກະເລາະຢູ່. ມາແລ້ວມີຮົ່ມບໍ່ບາດນີ້? ມີ. ມີຮົ່ມ ເຢັນບໍ່ມາລະ? ເຢັນ. ເອີ ພໍໄດ້ຊົມຮົ່ມເນາະ. ໂອ້ ບັນຍາກາດທາງໜ້າກະຈົງອອກໄປເທີບ ມຸກອອກໄປ 3 ແມັດ. ທາງເທິງກະຊິປະມານນີ້ເນາະ ຂອບຂ້າງມັນ. ໂຄງເຮົາໃຊ້ໂຄງເຫຼັກມາເລີຍເນາະ ເປັນເຫຼັກອໍແກໄນຫັ້ນແຫຼະ ເຫຼັກ 1.4 ມິນ ເປັນເຫຼັກຂະໜາດບໍ່ບາງປານໃດ ແລ້ວກະບໍ່ໜາປານໃດເນາະ ເປັນກາງໆ. ເດ້ ລູກສາວກໍໄດ້ ມາກໍມີຮົ່ມນີ້ ແມ່ນບໍ່? ແຕ່ເກົ່າເປັນເສົາສີເກເດຢູ່ ໂອ້ຍ ຕົນເດັກນ້ອຍ ກໍເລີຍຕັດສິນໃຈເຮັດຊະເນາະ. ບໍ່ມີກໍຈຳເຄາະຄອດໃສ່ ເພື່ອຢາກມີຄືເພິ່ນ. ເຮັດຫຍັງອັນນະ? ປູກຕົ້ນໄມ້. ໂອ້ຍ ໃຜຊິໄປປູກໃສ່ເດີ່ນເຮືອນ ໃສ່ລຸ່ມພີ້ລະ. ຕົວນີ້ກໍເປັນມຸມທາງໜ້າ ກວ້າງ 4.5 ເລີຍເນາະ 4.5 ແມັດ. ນີ້ 2 ຫຼັກກໍ 9 ແມັດ. ບໍ່ ປູກຢູ່ນອກເນາະ ຕົວເທີບລົງມານີ້ 3 ແມັດ ແລ້ວເພິ່ນກະສົ່ງຄອນອອກມາປະມານ 80 ຫຼື 90 ເຊັນ ປະມານນີ້ແຫຼະເນາະ. ຕົວນີ້ເປັນມຸກໜ້າ ເທີບມັນກໍປະມານ 10 ເຊັນ ຈົ່ງເນາະ. ມຸງດ້ວຍອາລູຊິງ. ຝົນຕົກນີ້ບໍ່ ນ້ອງບໍ່ໃຫ້ເວົ້າເນາະ. ແດດໜ້ອຍໜຶ່ງກໍສຽງແທ້ສຽງວ່າເນາະ ສຽງດັງຄົກຄັກ ຄົກຄັກ ຄົກຄັກ. ມາເບິ່ງໂຊນໜ້ານີ້ເນາະ ທີ່ວ່າທຳອິດແດ່ເນາະ ທຳອິດວ່າຊິເອົາແຕ່ເຄິ່ງດຽວເນາະ ພໍດີລົມກັບຊ່າງເພິ່ນວ່າມັນບໍ່ງາມເຄິ່ງດຽວພຸ້ນນະ ກໍເລີຍວ່າ ເອົາອອກມານີ້ ແຕ່ເອົາອອກມານີ້ເຮົາຈະບໍ່ໄດ້ເຮັດຈ້ຳ ເຮົາຈະຈົ່ງຕົວນີ້ໄວ້ ນີ້ ມັນຊິເປັນແບບນີ້ ເປັນແບບນີ້ ທີ່ຈິງເສົາມັນຈະຢູ່ພີ້ເນາະ ມັນຈະພຽງກັບຕົວນີ້ ແຕ່ວ່າຢ້ານມັນຄຸມເນື້ອທີ່ເນາະ ເນື້ອທີ່ເຮົາບໍ່ຫຼາຍ ເຮົາກໍເລີຍວ່າຈົ່ງໄວ້ໜ້ອຍໜຶ່ງເນາະ ເພິ່ນເຮັດແບບນີ້ໃຫ້ ຊ່າງເພິ່ນວ່າແບບນີ້ກໍໄດ້ ກໍເລີຍເອົາຕາມເພິ່ນເດ້. ສ່ວນນີ້ມັນຊິເປັນແນວນີ້ ຈະຈົ່ງຕົວນັ້ນໄວ້ ຫຍັບມາໜ້ອຍໜຶ່ງ ໄປຍ່າງຫຼິ້ນກັນເດີ. ມຸມໄກອັນນີ້ ຖ່າຍທາງຂ້າງໃຫ້ເບິ່ງ ຂ້າງກໍບໍ່ສັ່ນຫຼາຍປານໃດເນາະ ກະສຽວໆຢູ່ ຢ້ານຝົນແຮງມາແລ້ວນ້ຳຮົ່ວ ແຕ່ວ່າຊ່າງເພິ່ນວ່າບໍ່ເປັນຫຍັງ ເພິ່ນວ່າເນາະ ເຮົາກະເຊື່ອຊ່າງຫັ້ນແຫຼະເນາະ ແຕ່ກະບໍ່ຮູ້ຊິເປັນແນວໃດ ກະແອມດ້ວຍໄມ້ຝາເຊື້ອລາ. ຕົວນີ້ເປັນໂຊນທາງຂ້າງ ຂ້າງຫຼັງເນາະ ນີ້ກະຊິປະມານນີ້. ໂມເດີນ ຂ້າງຫຼັງກໍປະມານນີ້ເນາະ. ສ່ວນບ້ານຂ້ອຍນີ້ສ່ວນຫຼາຍຈະເປັນໂມເດີນໝົດເລີຍເນາະ ນີ້ ຫຼັງນີ້ ຫຼັງທາງໜ້ານີ້ກໍໂມເດີນ ຫຼັງທາງພຸ້ນກໍໂມເດີນ ຫຼັງທາງນີ້ກໍໂມເດີນ ແລ້ວກໍຫຼັງທາງນີ້ກໍໂມເດີນ ຖືວ່າເປັນໝູ່ບ້ານໂມເດີນເລີຍແຫຼະແຖວນີ້ເນາະ ເປັນຊອຍໂມເດີນເລີຍອະ. ອັນນີ້ເປັນທາງໜ້າ ທາງຂ້າງ. ເພິ່ນບໍ່ມີນ້ຳກິນແລ້ວ ນ້ຳໝົດແລ້ວ. ເອົາ ຊິມາສະຫຼຸບງົບປະມານໃນການເຮັດຫຼັງຄາໃຫ້ເບິ່ງເນາະ ໃຫ້ຟັງ. ງົບປະມານການສ້າງຫຼັງຄານີ້ ທັງຄ່າຊ່າງ ຄ່າເຫຼັກ ຄ່າໂຄງຫຼັງຄາ ທັງໝົດເນາະ ໝົດປະມານ 90 ເນາະ 90 ລ້ານກີບ ປະມານນັ້ນແຫຼະເນາະ. ຄ່າຊ່າງກໍຢູ່ປະມານ 30 ລ້ານ. ໂອ້ຍ ແມ່ນລະ ແລ້ວກໍຄ່າເຫຼັກ ຄ່າ ໃສ່ກອບມັນນີ້ນະ ຄ່າ ແນວແອ້ມເນາະ. ທຸກຄົນວ່າຖືກຫຼືແພງເນາະ ຄອມເມັນບອກກັນນະ. ນະ ປີ 2026 ເນາະ 2026 ນ້ຳມັນລິດລະ 50 ພັນເນາະ ແພງເນາະ. ເງິນບາດຮ້ອຍລະ 70 ພັນກີບເນາະ. ຖືກຫຼືແພງ ມາເຂົ້າກ້ອງນຳຫຸ້ມປຶກ ປີນີ້ເດ້ ສູຊິໄດ້ມາຢູ່ນີ້. ໄດມອນເດ ເປັນຈັ່ງໃດ ຫຼິ້ນແຕ່ໂທລະສັບອະ. ໂອເຄ ເອົາສ່ຳນີ້ລະ ຄລິບມັນຊິຍາວເກີນໄປ. ບາຍບາຍຊະ ບາຍບາຍ. ບັດກໍ່ແລ້ວ ຈັ່ງຊິມາຖ່າຍໃຫ້ເບິ່ງອີກເນາະ ຫຼືວ່າບັດແລ້ວພຸ້ນແຫຼະ ບັດນີ້ເນາະ. ເອົາສ່ຳນີ້ໄປກ່ອນ ເພາະວ່ານີ້ກໍເປັນປີທີສີ່ແລ້ວ ປີທີສາມ ປີທີສີ່ແລ້ວ. ໄດ້ແຕ່ສ່ຳນີ້ເນາະ ກໍພູມໃຈເນາະ ໄດ້ສ່ຳນີ້ເກົ່າເນາະ ດີກວ່າບໍ່ໄດ້. ໂອເຄ ບາຍບາຍ ບາຍບາຍຊະ ບາຍ. ກົດໄລໃຫ້ແດ່ເດີ ກົດໄລ ກົດແຊ ກົດແຊ ກົດຕິດຕາມ ຊອບກົດໄລ ໃຊ່ ກົດຕິດຕາມ. ໂອເຄ ບາຍ.